ະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເຊັ່ນເກົ່າເຊັ່ນເຄີຍ ເຂົ້າສູ່ຊ່ອງນ້ອງມາຍ ມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ. ໜ້າສົດເຊັ່ນເຄີຍ ຍັງບໍ່ໄດ້ທາຫຍັງພີ່ນ້ອງ ເຫັນເບິດເລີຍ ຂີ້ແມງບວກແມງວັນ ມີທຸກຈຸດພີ່ນ້ອງເອີຍ. ລະຄົບຫຼາຍຄົນກະດໍ ບໍ່ເຕຍລະເສດຢູ່ໃນ ເຄາະແລ້ວບໍ່ນໍຫົວໃຈ ຄົນແຕ່ມີຫຼາຍລາຍ ເລືອກຜູ້ໃດ ຈັກລຳຖືກບໍ່ຖືກ ຜູ້ໜຶ່ງເສບຢູ່ໃນ ຜູ້ໜຶ່ງອັນນັ້ນຢູ່ນອກ ພີ່ນ້ອງເອີຍ. ວ້າວ ທຳໄມລຸກຈັງ ປີ້ງໄຟອ່ອນໆໜຶ່ງກໍຍັງລຸກ ພີ່ນ້ອງ. ໄຟມັນລຸກ ເຮົາກໍຍັບຍ້າຍອອກກ່ອນເນາະ. ມື້ນີ້ປີ້ງເນື້ອໝູອີກແລ້ວພີ່ນ້ອງ ກິນແຕ່ໝູ ໜ້າກໍເລີຍເປັນໝູ ອ້ວນ. ວ້າວ ກິນປູກິນປາຜັດຄາວພີ່ນ້ອງ. ກິນອັນນີ້ກະແດ່. ແລ້ວເອື້ອຍເອົາບີບກ່ອນ ບີບຈັບອອກນີ້. ໂອ້ ງາມເນາະ. ແມ່ໃຫຍ່ມາແຕ່ວັດແລ້ວວະ? ມາແຕ່ເຫິງລະ. ງາມ. ຝົນມື້ນີ້ຄືຊິຕົກເບິດມື້ອີກພີ່ນ້ອງ. ວ່າຢາກອອກໄປຂົນສົ່ງກະຄືຊິໄປບໍ່ໄດ້. ສັ່ງໝໍ້ຂະໜົມຄົກມາພີ່ນ້ອງເອີຍ. ພໍດີວ່າລູກຊາຍລາວມັກກິນ ນ້ອງມາຍກໍເລີຍຊິຊື້ມາເຮັດ ຊື້ມາໄວ້ເຮັດເອງພີ່ນ້ອງ. ສະບາຍດີ. ຈັ່ງບໍ່ຍາກຊື້. ພໍ່ໃຫຍ່ຊິໄປສັງກະທານບໍ່ວະ? ໄປວະ. ແມ່ໃຫຍ່ເດ້ຊະ? ແມ່ໃຫຍ່ກໍຄືຊິໄປຢູ່ ຄືວ່າ. ນີ້ລາວແຕ່ງເຄື່ອງບໍ່? ເອີ ສັງເກດມາກ. ແມ່ອອກເລີຍ ແມ່ອອກແລ້ວ. ອອກແລ້ວເບິ່ງ ອອກແລ້ວ. ບໍ່ ແມ່ມຶງອອກໜ້າແຫຼະກວ່າ. ອອກໜ້າ ເປັນແລ້ວ ເອົາມາແປັບດຽວແລ້ວກໍໄປ ແປັບດຽວກໍມາໂຄກມັນໃຫຍ່ໄປ. ນີ້ໂລໂກ້ ແມ່ໃຫຍ່ຊິໄປຫຼືພໍ່ໃຫຍ່ເນາະຊິໄປ? ໂລໂກ້ມັນເກີດເກີດ ເລັກໆ ກໍສອງອັນສາມອັນ ໜູບໍ່ເອົານີ້ນຳ ຄືບໍ່ຕັດນີ້. ສຸດເຫຼືອງ ໜ້າອະລ່ອຍຈັງ. ກິນຫາ ໃຫ້ກິນເຂົ້ານະ. ນີ້ນ້ອງໃໝ່ຊິປີ້ງໄຂ່ ປີ້ງຄືເຂົາເຈົ້າປີ້ງຂາຍຢູ່ຕະຫຼາດດົງເລີຍພີ່ນ້ອງ ເຂົາເຈົ້າຂາຍດີດີ. ປີ້ງໄຟອ່ອນໆ. ມື້ແລງແມ່ມຶງໄປຕະຫຼາດບໍ່ວະ? ອ້າວ ມື້ນີ້ວັນສຸກຕິ? ເອົ້າ ວັນສຸກ ວັນສຸກມື້ນີ້ບໍ່ແມ່ນນະ? ມື້ວານນີ້ ບໍ່ໄດ້ເບິ່ງໃນໂທລະສັບ ບໍ່ໄດ້ຮູ້ຈັກມື້ຈັກວັນ ຄັນບໍ່ໄດ້ເບິ່ງໃນໂທລະສັບກະສ່ຳຄົນຕາບອດ. ມຶງເບິ່ງຕໍ່ລູກໃຫ້ ຄືຂ້ອຍຕໍ່ແລ້ວກ່ອນ. ຄັນແປງໄປ ເພິ່ນຊິຝາກຊື້ອັນນະ ຝາກຊື້ຜັກ. ແຊັດຫາລາວເບິ່ງລະ ອາທິດຈັກມື້ມັນ ຝາກຊື້ຜັກຫອມ. ຜັກຫອມປູກເອງ ມັນຝົນອັນຫຶມແລ້ວມັນບໍ່ເປັນ. ຊ່ວງນີ້ກໍໄດ້ຊື້ກິນ ກັບຊື້ຜັກອັນນະ ກະຫຼ່ຳ ຜັກກາດຂາວ. ຄ້ານຢາກໄປ ທາງຄືຊິເປື້ອນ. ວ້າວ ໄຂ່ປີ້ງ. ອ້າວ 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 ມັນຂາວຄລິບແມ່ອັນ ຈັກຮ້ອງເພງຈັງ ພີ່ນ້ອງເອີຍ. ມີຮອດຫຳ. ຈະປາກ ຈະປາກ ຊິກິນເຂົ້າແລ້ວບໍ່ດິ ບໍ່ ຈະປາກ. ທາງແລ້ວຄົນນີ້ ໄຂ່ປີ້ງ ຫອມໆ ປີ້ງແລ້ວມັນກໍຊິຫອມ. ໄຂ່ເປັດບ້ານເຮົາເລີຍນີ້ພີ່ນ້ອງ. ມັນຄືບໍ່ມີອັນສອງອັນ. ອຸ້ຍ ອຸ້ຍ ຮ້ອນ. ໄຂ່ປີ້ງ ໄຂ່ປີ້ງ ໜ່ວຍບັກໃຫຍ່. ໄຂ່ກໍຊື້ກິນໄຂ່ໄກ່ພີ່ນ້ອງ ໄຂ່ໄກ່ຂາຍແພງ ໄຂ່ໄກ່ແຕະ 120 130 ເລີຍ ລາຄາປະມານດຽວກັນກັບໄຂ່ເປັດບ້ານເຮົາພີ່ນ້ອງ. ລາຄາໄຂ່ເປັດບ້ານເຮົາ ຊື້ໄຂ່ເປັດດີກວ່າ ໄຂ່ໃຫຍ່ພ້ອມ. ໄຂ່ໄກ່ກໍຊື້ມາກໍສ່ວນຫຼາຍກໍເນົ່າ ຫວນ ເພາະວ່ານ້ອງພອນມັກກິນ ຊື້ປະຈຳ ຊື້ໃສ່ຕູ້ເຢັນໄວ້ປະຈຳພີ່ນ້ອງ. ແຕ່ວ່າເລືອກຊື້ໄຂ່ເປັດຊິດີກວ່າ ຄຸນນະພາບມັນດີກວ່າກັນ ແຕ່ລາຄາກໍປະມານດຽວ. ຄັນເຂົາເຈົ້າຂາຍຍ່ອຍກໍຕາມຮ້ານຄ້າກໍ ໄຂ່ໄກ່ກໍສາມໜ່ວຍ 20 ບາດ ສາມໜ່ວຍ 10 ພັນພີ່ນ້ອງ ເງິນກີບ. ເງິນບາດກໍ 20 ບາດ 20 ບາດ. ເຮົາຊື້ເປັນອັນໄຂ່ເປັດດີກວ່າ ໄຂ່ເປັດກໍສາມໜ່ວຍ 10 ຄືກັນ ແຕ່ວ່າໄຂ່ເປັດຊິໜ່ວຍໃຫຍ່ກວ່າ. ໜ່ວຍໃຫຍ່ກວ່າ ແລ້ວກະມັນຊິເນື້ອແໜ້ນກວ່າກັນ ເນື້ອແຂງກວ່າກັນ. ກິນໄຂ່ເປັດດີກວ່າພີ່ນ້ອງ. ໄຂ່ກໍໄຂ່ບ້ານເຮົາລ້ຽງເອງ ຊື້ນຳຄົນບ້ານເຮົາເອງ. ມື້ນີ້ກໍໝູ່ວ່າ ເອົາໄຂ່ເປັດມາໃຫ້ເດີ ວ່າຊັ້ນພີ່ນ້ອງ. ບໍ່ທຸກເອົາແນ່ນອນເນາະ. ເພິ່ນຊິເອົາມາຂາຍໃຫ້ ມື້ນີ້ກະສັ່ງອີກ 100,000 ກີບພີ່ນ້ອງ. ເງິນບາດກໍປະມານບໍ່ຮອດ 200 ເພາະວ່າເງິນບາດເປັນລາຄາເດ້ ເງິນ 60 ປາຍ ເງິນ 100 ນີ້ 60 ປາຍ ປະມານ 100 ປາຍກວ່າບາດ 100,000 ກີບ. ນ້ອງມາຍກໍສັ່ງອີກພີ່ນ້ອງ ປະມານແຕະໜຶ່ງຫັ້ນ ແຕະໜຶ່ງກໍ 90 ກວ່າພັນ ໄຂ່ເປັດ. ຊື້ຕະຫຼອດ ໝູ່ວ່າໃຫ້ຊື້ຊ່ອຍກໍເລີຍເອົາ. ມື້ວານນີ້ກໍຊື້ ວານນີ້ນ້ອງມາຍກໍຊື້ ແຕ່ວ່າມື້ນີ້ໝູ່ວ່າ ຊື້ໄຂ່ເປັດຊ່ອຍແດ່ວ່າຊັ້ນ ນ້ອງມາຍກໍເລີຍ ເອົາກໍເອົາ ເອົາມາໃຫ້ໂລດວ່າ. ຊື້ໄວ້ແຫຼະພີ່ນ້ອງ ມັນກໍບໍ່ເນົ່າງ່າຍດອກ ໄຂ່ເປັດ ໄຂ່ທຳມະຊາດເນາະ ບໍ່ເນົ່າງ່າຍ. ໄຂ່ມັນແຕກ. ມັນກໍຊິເປັນເຫື່ອອອກມາຈັ່ງຊີ້ເນາະ ເຮົາປີ້ງ ຈັ່ງໃດກໍສຸກ. ມັນກຳລັງຊິສຸກແລ້ວພີ່ນ້ອງ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບຊະກ່ອນເດີ. ຖ້າພໍ້ກັນໃໝ່ຄລິບໜ້າອີກເຊັ່ນເກົ່າເຊັ່ນເຄີຍຈ້າ.